ແລ້ວ ຂ້ອຍເປັນລູກສິດຊຸມເຈົ້າແລ້ວບາດ. ໂອ້ຍ ມາຢູ່ນຳກັນກໍຊ່ອຍກັນພີ່ນ້ອງເນາະ. ຊ່ອຍກັນ ເລື່ອງເຂົ້າມື້ເຊົ້ານີ້ກໍໄດ້ ປ່ຽນກັນ ຊ່ອຍກັນແລ້ວ ຊ່ອຍກັນພີ່ນ້ອງເອີຍ. ນີ້ ຮຽບຮ້ອຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ມື້ນີ້ເນາະ ເປີດພາບມາກະຢູ່ເຮືອນທີມງານພີ່ນ້ອງເອີຍເນາະ ກະຄືມາແຕ່ບ້ານເມື່ອວານນີ້ກະມານອນຢູ່ນີ້ແຫຼະພີ່ນ້ອງເນາະ. ນອນໄດ້ໜຶ່ງຄືນແຫຼະພີ່ນ້ອງເນາະ ຄືນທີສອງຊິນອນມື້ແລງນີ້ແຫຼະພີ່ນ້ອງເອີຍເນາະ. ກະຝັນດີຢູ່ເດ້ພີ່ນ້ອງເອີຍເນາະ ກະຖືວ່າໂອເຄເນາະ ນອນແບບກັນຫຼາຍຄົນກະເນາະ ອົບອຸ່ນດີພີ່ນ້ອງເອີຍເນາະ. ເພາະວ່າມາແຕ່ລະເທື່ອກະມີແຕ່ນອນຢູ່ບ້ານພັກພີ່ນ້ອງເອີຍເນາະ. ມື້ໜຶ່ງກະຄ່ອນຂ້າງຊິແພງພໍສົມຄວນພີ່ນ້ອງເນາະ ຄືນລະ 200,000 ສົມມຸດວ່າຫ້າມື້ນີ້ກະລ້ານໜຶ່ງແຫຼະພີ່ນ້ອງເອີຍເນາະ. ມາແຕ່ລະເທື່ອນີ້ກະຄືແບບ ໂອ້ຍ ຄ່າໃຊ້ຈ່າຍນີ້ກະຄ່ອນຂ້າງຊິຫຼາຍ ບໍ່ຈັກຄ່າຫ້ອງ ບໍ່ຈັກຄ່ານ້ຳມັນ ຄ່າກິນພີ່ນ້ອງ ຄ່າຊ່ວຍເຫຼືອເບື້ອງຕົ້ນອີກພີ່ນ້ອງເອີຍເນາະ. ຫຼາຍໜັກພໍສົມຄວນຢູ່ເນາະ ກະເລີຍມານີ້ແຫຼະ ເຊົ່າເນາະ ເປັນປີພີ່ນ້ອງເອີຍເນາະ. ເຊົ່າບ້ານຫຼັງນີ້ເປັນປີເນາະ ກະຍັງດີມີທາງເອື້ອຍໃຈດີເນາະ ທາງບ່າວບຸນບ້ານປ່າແຫຼະເນາະພີ່ນ້ອງ ເພິ່ນກະຊົດຊ່ວຍເຂົ້າມາພີ່ນ້ອງເອີຍເນາະ. ເພິ່ນກະເຊົ່າບ້ານເຊົ່າຫຍັງໃຫ້ທີມງານເນາະ ໄດ້ຢູ່ເນາະ ແບບວ່າສະຫຼັບສັບປ່ຽນກັນເນາະ ເວລາເຮົາເມືອບ້ານເນາະ ຢ່າງເຊັ່ນເນາະ ຊຸມບ່າວຍາວເນາະ ເພິ່ນເມືອບ້ານເຮົາມາ ບາດນີ້ກະຢູ່ກັນກະບໍ່ໄດ້ຄົບດອກພີ່ນ້ອງ ສະຫຼັບສັບປ່ຽນກັນເນາະ. ກະຄືຕອນນີ້ກະມີທາງບ່າວຕູນ ບ່າວຈັນເນາະ ລຸງເຮີມ ບ່າວບຸນບ້ານປ່າ ແລ້ວກະເຮົາເນາະ ຢູ່ເຮືອນຫຼັງນີ້ພີ່ນ້ອງເອີຍເນາະ. ຢູ່ກັນນີ້ແຫຼະພີ່ນ້ອງເອີຍເນາະ ຫຼາຍໆຄົນເນາະ. ສົມມຸດວ່າມາ ໂອ້ ເບິດທີມງານນີ້ກະຫຼາຍພໍສົມຄວນຢູ່ເດ້ພີ່ນ້ອງເອີຍເນາະ. ກະແນມລວມຕົວກັນເນາະ. ເມື່ອວານນີ້ກະທາງບ່າວລີ ບ່າວລີນີ້ເພິ່ນຄືຊິບໍ່ໄດ້ນອນຢູ່ນີ້ດອກພີ່ນ້ອງເອີຍເນາະ ເພິ່ນໄປນອນຢູ່ພຸ້ນ ຢູ່ເຊໂປນພຸ້ນພີ່ນ້ອງເອີຍເນາະ. ເພາະວ່າເພິ່ນວ່າເພິ່ນນອນເດິກແດ່ພີ່ນ້ອງເອີຍເນາະ ນອນຜູ້ ໂອ້ ຄືວ່າແຫຼະເນາະ ໃຜນອນເດິກກະຢາກຍາກແດ່ພີ່ນ້ອງ ນອນເດິກຕື່ນເຊົ້າກະບໍ່ໄຫວວ່າຊັ້ນເນາະ ກະເລີຍແຍກໂຕໄປນອນຢູ່ພຸ້ນ ຢູ່ບ້ານພັກພຸ້ນພີ່ນ້ອງເອີຍເນາະ. ຄືຊຸມເຮົາກະນີ້ແຫຼະ ລວມໂຕກັນ ເວລາເຮັດຢູ່ເຮັດກິນກະຊ່ອຍກັນພີ່ນ້ອງເອີຍເນາະ. ກະຄືມື້ນີ້ກະເນາະ ພາກັນກິນເຂົ້າຍາມເຊົ້າໆ ພີ່ນ້ອງເນາະ ຖ້ວຍບ່ວງກະຍັງບໍ່ໄດ້ລ້າງເນາະ ລອບທ່ຽງກະຍັງບໍ່ໄດ້ລ້າງພີ່ນ້ອງ ກະເລີຍມາແຊ່ມ້ຽນເນາະ ກະເລີຍຊິມາຊ່ອຍກັນລ້າງພີ່ນ້ອງເອີຍເນາະ. ກະຄັ້ງແລກໄດ໋ເຮົາລ້າງຖ້ວຍຢູ່ບ້ານຫຼັງນີ້ພີ່ນ້ອງເອີຍເນາະ. ຢູ່ໃນເຮືອນໃນຊານກະລ້າງຢູ່ດອກພີ່ນ້ອງເອີຍເນາະ ລ້າງຢູ່ເນາະ ກະບໍ່ໄດ້ລ້າງຕະຫຼອດດອກ ເພາະວ່າມີທັງເນາະ ແມ່ນ້ອງພອຍໄຊ ຫຼືວ່ານ້ອງແພວເນາະ ລູກສາວເພິ່ນລ້າງຢູ່ພີ່ນ້ອງເອີຍເນາະ. ແຕ່ວ່າມາຢູ່ພີ້ກະຕ້ອງຊ່ອຍກັນຫັ້ນນະເນາະ ລ້າງຖ້ວຍຄັ້ງແລກຂອງອາຈານພີ່ນ້ອງເອີຍ ລ້າງຊ່ອຍລູກສິດພີ່ນ້ອງເອີຍເນາະ. ເອົາ ໂອເຄ ໄປເບິ່ງໄປຊົມນຳກັນພີ່ນ້ອງເນາະ. ກ່ອນອື່ນກະຕ້ອງເນາະ ຂອບຄຸນເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຮັກແພງເນາະ ໃນທີມງານຊຸມເຮົາເດີ ພໍ່ແມ່ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເນາະ ຝາກກົດໄລກົດແຊແດ່ພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນ ຕອນລ້າງຖ້ວຍລ້າງບ່ວງພີ່ນ້ອງເອີຍເນາະ. ແຕ່ກີ້ແຕ່ກ່ອນກະຢູ່ເມືອງໄທນະເນາະ ເຮົາໄປເຮັດງານເນາະ ເຮົາກະ ເວລາເຮົາເຮັດຢູ່ເຮັດກິນ ເຮົາກະຕ້ອງລ້າງຢູ່ແຫຼະພີ່ນ້ອງເອີຍເນາະ. ເວລາເຮົາກິນຍາມກາງຄືນ ເຮົາບໍ່ຢາກລົງໄປລ້າງ ກະຕ້ອງລ້າງຍາມເຊົ້າເນາະ. ປະມານນີ້ ກະຊິຄືກັນຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ໄປເບິ່ງໄປຊົມນຳກັນ. ຟາກນັ້ນຊິເປັນລົດບ່າວຕູນພີ່ນ້ອງເອີຍເນາະ ເພິ່ນອັນນ່າມ້ຽນຢູ່ເນາະ. ໂອ້ ຄືບໍ່ອັນນັ້ນເນາະ ອັນນີ້ເນາະ. ຍ້າຍມາທາງນີ້ກ່ອນພີ່ນ້ອງເອີຍເນາະ. ໂອ້ຍ ຄັກໆໆໆ ມື້ນີ້ນະ ເປັນ ຄົນລ້າງຖ້ວຍກ່ອນ ພີ່ນ້ອງເອີຍເນາະ. ຢູ່ໄທນະ ບໍ່ເຄີຍເຮັດງານຮ້ານອາຫານຈັກເທື່ອ ພີ່ນ້ອງເອີຍເນາະ. ແບບວ່າຊິລ້າງຖ້ວຍລ້າງຈານຫຼາຍໄດ໋ ອັນເຮັດງານຮ້ານອາຫານນີ້ເນາະ. ຄືເວລາເຮົາເຮັດງານເຮັດຫຍັງ ເຮົາກໍມີແຕ່ຊື້ກັບເຂົ້າມາ ແບບບາງທີກໍສຳເລັດຮູບ ເພິ່ນໃສ່ກ່ອງໃຫ້ຫັ້ນນະເນາະ. ກິນແຕ່ລະເທື່ອກໍຫຼາຍເດ້ພີ່ນ້ອງ ເພາະວ່າຢູ່ກັນຫຼາຍຄົນເນາະ ບໍ່ໄດ້ໜ້ອຍເດ້ ຖ້ວຍບ່ວງກໍໄດ້. ຄັກໆໆ ແບບນີ້ ຕ້ອງປ່ຽນເວນກັນແລ້ວບາດນີ້ນະ. ມື້ນີ້ເຮົາ ມື້ໜ້າ ສົມມຸດວ່າມີເຈັດຄົນກໍປ່ຽນກັນ ພີ່ນ້ອງເອີຍເນາະ. ເອົາ ມາລ້າງກ່ອນ. ບໍ່ມີອັນນັ້ນເນາະ ບໍ່ມີກະລະມັງ ພີ່ນ້ອງເອີຍເນາະ. ມີກະລະມັງຄັກຢູ່ ກະລະມັງບໍ່ມີ. ໂອ້ ດຽວໆ ເອົານ້ຳອັນນີ້ສະໄລໃສ່ນີ້ກ່ອນ. ບາງຄົນນະເຮັດງານອັນຮ້ານອາຫານນີ້ ຄືແບບລ້າງຖ້ວຍເບິດມື້ເບິດເວັນເດ້ພີ່ນ້ອງເອີຍ. ລ້າງແບບ ໂອ້ ຖ້ວຍບາງທີມັນຫຼາຍເນາະ ແບບລູກຄ້າເພິ່ນຫຼາຍນະ. ນີ້ຄືແບບກິນສະເພາະຄາບເຊົ້າກັບຄາບທ່ຽງໄດ໋ນີ້ພີ່ນ້ອງເອີຍ. ນີ້ຖືວ່າຫຼາຍຢູ່ເດ້ ຫຼາຍພໍສົມຄວນຢູ່. ໂອ້ ບ່າວຕູນເພິ່ນຊິໜຶ້ງເຂົ້າແລ້ວບໍ່ ຫຼືວ່າຈັ່ງໃດເນາະ? ສະໄລ ເວລາເຮົາກິນຂອງມັນໆນີ້ ຖ້າບໍ່ລ້າງໃສ່ສະໄລນີ້ ໂອ້ ບໍ່ຢາກອອກພີ່ນ້ອງເອີຍ. ຄືບາດນີ້ພີ່ນ້ອງເອີຍເນາະ ລ້າງຊ່ອຍກັນ. ງານດອງນີ້ແຮງບໍ່ໄດ້ເວົ້າພີ່ນ້ອງເອີຍເນາະ ຄັນວ່າຄົນໜ້ອຍນີ້ເມື່ອຍເດ້ ງານດອງ. ໂອ້ ວານນີ້ຝົນຕົກພີ່ນ້ອງເອີຍເນາະ ຢູ່ບ້ານ ແຕ່ວ່າມື້ນີ້ຮ້ອນ ມື້ນີ້ນະ ອາກາດອົບອ້າວຂະໜາດເລີຍ. ຊິຜ່ານຢູ່ບໍ່ເດ້ພີ່ນ້ອງເອີຍເນາະ ລ້າງຖ້ວຍນີ້. ຢູ່ເຮືອນກໍມີແຕ່ທາງແມ່ນ້ອງພອຍໄຊລ້າງ ບາງທີເຮົາກໍລ້າງຢູ່ພີ່ນ້ອງເອີຍ ບາງທີກໍລ້າງຊ່ວຍເພິ່ນໜ້ອຍດຽວໜຶ່ງນະ. ມາບາງທີຕ້ອງຊ່ວຍຕົວເອງເດ້ພີ່ນ້ອງເອີຍເນາະ ຊ່ອຍກັນ ຢູ່ກັນຫຼາຍຄົນ ກໍຊິປະຢັດຄ່າຫ້ອງໄປເດ້ພີ່ນ້ອງເອີຍເນາະ. ຄ່າຫ້ອງກໍຄືນໜຶ່ງເທົ່າໃດແຫຼະ? ຢູ່ພີ້ເຮົາມີແຕ່ຊື້ແຕ່ກັບເຂົ້າຫັ້ນແຫຼະ ຊື້ກັບເຂົ້າມາຊ່ອຍກັນ. ເຫັນແຕ່ລຸງເຫີມລາວເຮັດໃຫ້ກິນຕະຫຼອດພີ່ນ້ອງເອີຍເນາະ ເຮັດຢູ່ເຮັດກິນ ລາວດຸເຮັດກິນເດ້ພີ່ນ້ອງເອີຍ ເຫີມ. ຄືເຮົານີ້ເຮັດໄດ້ຢູ່ ແຕ່ບໍ່ຮູ້ວ່າຊິຖືກອັນປາກໝູ່ບໍ່ຫັ້ນນະ ຊິແຊບບໍ່ຫັ້ນນະ. ຕ້ອງມີກະລະມັງຖິ້ມໃສ່ເນາະພີ່ນ້ອງ ຈັ່ງອັນນັ້ນ. ງານຮ້ານກວຍຕຽວນີ້ ໂອ້ ຂາຍດີນີ້ ເວົ້າແລ້ວ. ຊິແລ້ວກໍເຕີບໜຶ່ງຢູ່ໃດ໋ ທຳມະດາເດ້ພີ່ນ້ອງເອີຍ ເພາະມັນຫຼາຍເດ້. ໃສ່ບາດ ລ້າງຕົວນີ້ກ່ອນ ລ້າງຕົວນີ້ໃຫ້ມັນແລ້ວກ່ອນ. ເອົາມັນຢູ່ນີ້ກ່ອນ. ຕ້ອງລ້າງສອງເທື່ອພີ່ນ້ອງເອີຍເນາະ ຢ້ານມັນມີອັນນັ້ນສະໄລເດ້. ນ້ຳຄືຄ່ອຍຈະປິດແລ້ວບໍ່? ນ້ຳຢູ່ໃນນະ ອາຈານ ນ້ຳຢູ່ໃນປິດແລ້ວບໍ່? ມັນຄ່ອຍເດ. ເຈີສຶກໜັກເລີຍພີ່ນ້ອງ ມານອນຄືນທີສອງບາດ. ຄັນແນມມັນນ້ຳແຮງນະ ເຮົາເປີດໃສ່ກະລະມັງນະ ມັນກະຊິແປັບດຽວດອກລ້າງນະ ບໍ່ດົນດອກພີ່ນ້ອງເອີຍ. ໄດ້ ຍັງເຫຼືອ ໃຜແດ່ເຄີຍເຮັດງານບ້ານ ລ້າງຖ້ວຍລ້າງຈານພີ່ນ້ອງເອີຍເນາະ ເປັນພໍ່ຄົວເດ້ ລ້າງຖ້ວຍລ້າງບ່ວງ ລ້າງຄົກພ້ອມ. ໂອ້ຍ ຍັງໝໍ້ບາດນີ້ ໝໍ້ອັນສຸດທ້າຍ ໝໍ້ນີ້ ລ້າງອັນຂັບທີກ່ອນ. ຂັດໝໍ້ກ່ອນພີ່ນ້ອງເອີຍ ໝໍ້ກິນຫວ່າງເຊົ້ານີ້ນີ້ນະ. ໃສ່ສະໄລອີກກ່ອນໜ້ອຍໜຶ່ງ ເພາະວ່າມັນເບິດແລ້ວ. ໂຕນີ້ມັນມັນແຮງເດ້ ໝໍ້ຂົ້ວໄຂ່ເດ້ໂຕນີ້. ປະຕູນເອີຍ ນີ້ເດີ ມາເບິ່ງອາຈານດູນີ້ ອາຈານຊິເປັນລົມແລ້ວນີ້. ເອົາ ຢອກປະຕູນພີ່ນ້ອງ ປະຕູນລາວຊິໜຶ້ງເຂົ້າບໍ່ ຫຼືວ່າແນວໃດ? ໂດຍ ນັ້ນແຫຼະ ຂ້ອຍເປັນລູກສິດເຈົ້າແລ້ວບາດ. ໂອ້ຍ ມາຢູ່ນຳກັນກໍຊ່ອຍກັນພີ່ນ້ອງເອີຍເນາະ ແບບວ່າເຮົາເຮັດ ຂອງກິນບໍ່ແຊບເນາະ ກໍນີ້ແຫຼະ ລ້າງຖ້ວຍລ້າງບ່ວງໃຫ້ເພິ່ນ ພີ່ນ້ອງເນາະ. ແມ່ນລະວະ ຂ້ອຍເຮັດກິນບໍ່ແຊບກໍເຮົາກໍຊ່ອຍໝູ່ແນວອື່ນ. ແມ່ນ ຊ່ອຍແນວອື່ນ ເຮົາເຮັດຢ່າງອື່ນເປັນເດ້. ໂດຍ ເນາະ ພີ່ນ້ອງເອີຍ. ໂອ້ຍ ນີ້ເບິ່ງດູ ຜ່ານຢູ່ບໍ່ເດ້ ຜ່ານຢູ່ມັ້ງເນາະ. ໂອ້ຍ ສຸດແລ້ວ. ບໍ່ເຄີຍໄປເຮັດອັນນັ້ນຈັກເທື່ອເດ້. ບໍ່ເຄີຍໄປເຮັດງານອັນລ້າງຖ້ວຍລ້າງບ່ວງເທື່ອເດ້. ບໍ່? ແມ່ນ. ລອງຟັງໃຈກັນຍັງບໍ່? ບໍ່. ວ່າເດີກະ ອັນນີ້ແຫຼະ. ບໍ່ເຄີຍຢູ່ຮ້ານອາຫານເທື່ອບໍ່? ບໍ່. ຂ້ອຍເຄີຍແຕ່ຢູ່ຮ້ານຂາຍຂອງຫຼິ້ນ. ງານໜັກໆ ຂ້ອຍມັກແບບນັ້ນ. ໂອ້ ຮ້ານອາຫານກໍຊິວ່າໄດ້ຈານເດ້. ລ້າງຖ້ວຍລ້າງບ່ວງເນາະ. ໂອ້ຍ ສຸດຍອດນະ. ແມ່ນຄວາມວ່າພີ່ນ້ອງ. ລູກຄ້າເຂົ້າຫຼາຍນີ້ກໍ ໂອ້ ຫົວໝູນແລ້ວເນາະ. ຫົວໝູນແລ້ວ ລ້າງ ຖ້ວຍລ້າງບ່ວງ ລ້າງຖ້ວຍລ້າງບ່ວງ. ຖືວ່າເປັນງານສຸດທ້າຍກໍວ່າໄດ້ນະ. ແມ່ນ ແມ່ນ. ໂອ້ ອັນນີ້ ແນວນັ້ນເດ້. ມັນຈະຟືດໆ ຈັ່ງໃດບຸ ຕົວນີ້ ໃສ່ເລີຍ ອັນນີ້ ລອງອີກໜ້ອຍໜຶ່ງ. ມັນອັນນັ້ນເດ້ ຕົ້ມມາມ່າເດ້. ໄອ້ ນ້ຳມັນມັນບໍ່? ແມ່ນ ນ້ຳມັນມັນ. ສະແດງວ່າສັນໄລເຂົາບໍ່ດີອາຈານ. ສັນໄລມັນບໍ່ດີປານໃດ ເປັນນຳຄົນລ້າງວ່າຈະ. ໂອ້ ໃສ່ພວກຫຼາຍມັນຍັງບໍ່ອອກເນາະ ເນາະ. ຈົນຊິເບິດແຫຼະຂ້ອຍເຮັດ. ສັນໄລຈັກຍີ່ຫໍ້ຊ່າງເນາະ. ໂອເຄ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຮຽບຮ້ອຍບາດພີ່ນ້ອງເອີຍ. ເຊົ້ານີ້ໄປເຕັມກ່ອນ ໄປໜຶ້ງເຂົ້າພີ່ນ້ອງເອີຍ. ມື້ເຊົ້ານີ້ຂ້ອຍກໍໜຶ້ງເຂົ້າ ມື້ເຊົ້ານີ້ກໍໄດ້. ປ່ຽນກັນ ຊ່ອຍກັນລະ ຊ່ອຍກັນພີ່ນ້ອງເອີຍ. ນີ້ ຮຽບຮ້ອຍ ຍັງເຫຼືອອີກມື້ເຊົ້າບາດນີ້. ແມ່ນ. ຕ້ອງມາອີກຮອບໜຶ່ງ ໄປ. ພີ່ນ້ອງເອີຍ ຮຽບຮ້ອຍແລ້ວ. ໃສ່ໄວ້ໃຫ້ຮຽບຮ້ອຍແລ້ວ. ນີ້ ໃສ່ມາ ຈຸດແລ້ວບໍ່? ຮຽບຮ້ອຍແລ້ວ. ໃສ່ນ້ຳ ເອົາເປີດນ້ຳໃສ່ກ່ອນເນາະ. ໂດຍ. ໃສ່ ເຂົ້າເຢັນຕົວນັ້ນເບິດແລ້ວບໍ່? ແຊ່ ແຊ່ໄວ້ກ່ອນ. ເຂົ້າເຢັນ. ໂອ້ ມາໃໝ່ບໍ່? ມາໃໝ່ບໍ່ອັນນີ້? ໂອ້ຍ ແຊ່ແມ່ນກ່ອນ ສະແດງວ່າເບິ່ງບໍ່ເບິດອັນນີ້. ເອີ ອາຈານບໍ່ເຫັນ. ໂອ້ຍ ພີ່ນ້ອງເອີຍເນາະ. ລືມອີກໝໍ້ໜຶ່ງ. ຂ້ອຍເບິ່ງແຕ່ຈຸດນີ້ ເພາະວ່າເອົາມາແຊ່ແຕ່ຈຸດນີ້ເດ້. ເອີ ໄວ້ແລ້ວ. ຢ່າແລ້ວ ເອົາໄວ້ນີ້ແຫຼະ. ໝໍ້ຂົ້ວໄຂ່ຈັກແຫຼະ. ໝໍ້ຂົ້ວໄຂ່ເດ້ ຂົ້ວໄຂ່ໃໝ່ເດ້ນີ້ນະ. ແມ່ນແລ້ວ. ຂົ້ວໄຂ່ໃໝ່ເລື້ອຍໆ. ກໍຈັ່ງເຮັດ. ຕອນເຊົ້ານີ້ເຈົ້າເຮັດຫຍັງນີ້ນະ? ຮະ? ນີ້ ເຈົ້າເບິ່ງນີ້ ຈົນເຫຼືອງ ເກືອບໄຟໄໝ້ໝໍ້ແລ້ວເຊົ້ານີ້ນະ. ມັນຢາກ ວ່າມັນຢາກຄິວໄດ້ຫວາ ເວລາມັນອັນນັ້ນເນາະ. ເອີ ຕ້ອງລ້າງກ່ອນ. ໜຶ້ງເຂົ້າກໍຢູ່ໃນບ້ານ ຢູ່ໃນເຮືອນນະ ບໍ່ໄດ້ຄ່ອຍໄດ້ໜຶ້ງເດ້. ຢູ່ໄທຫັ້ນໜຶ້ງຢູ່ໜ້ອຍໜຶ່ງ ແຕ່ກີ້ແຕ່ກ່ອນ. ຄືກັນ. ຢູ່ບ້ານຄືວ່າແຫຼະ ມີແມ່ບ້ານຢູ່ເນາະ. ແມ່ນ ກ່ອນສ່ວນຫຼາຍກໍຄືຂ້ອຍເວົ້າແຫຼະອາຈານ ເຮົາບໍ່ໄດ້ຄ່ອຍກິນເຂົ້າຢູ່ເຮືອນ. ແມ່ນ. ບາງເທື່ອຕື່ນມາເພິ່ນອອກມາວຽກ ຫາກິນຂ້າງນອກກໍແລ້ວຊີ້ນະ. ແມ່ນ ກິນເຝີກິນຫຍັງກໍແລ້ວຂ້ອຍ. ແມ່ນ ບໍ່ຄ່ອຍ ກັບເຂົ້າໄປກໍລູກເມຍກໍອີ່ມແລ້ວກໍນອນໄປນອນມາ. ແມ່ນ ເຮົາກິນແຕ່ຂ້າງນອກເຂົ້າໄປແລ້ວກໍແລ້ວຊີ້ນະ. ນອກຈາກວ່າມື້ໃດແບບວ່າມາກິນເຂົ້າຢູ່ເຮືອນ. ແມ່ນໆ ໃສ່ເຄິ່ງນີ້ກໍໄດ້ວະເຮີ້ຍເນາະ. ນີ້ເນາະ ວ່ານີ້ເຄິ່ງນີ້ກໍໄດ້ເນາະ. ໂອ້ຍ ບໍ່ຫຼາຍປານໃດ ພໍແລ້ວຈ້ະ. ເອີ ບໍ່ໄດ້ ເພິ່ນເຂົ້າບໍ່ໄດ້ຫຼາຍເດ້. ນ້ຳມັນນະ ຢ້ານ ມັນແມ່ນຫຍັງນະ ເ ອົາໄຟຢ້ານມັນອັນນັ້ນ. ແມ່ນ. ພໍດີງາມເດ້ສ່ຳນີ້ເນາະ ຫຼືວ່າຫຼາຍໂພດບໍ່? ເອົາອອກອີກບໍ່? ໃສ ສ່ຳນີ້ຫຼາຍໂພດບໍ່ຈະ? ເອີ ພໍດີ ເນາະ ຢ້ານມັນ ສອງຂໍ້ມືວະ ຂ້ອຍໃສ່ ສອງຄືກັນ. ເອີ ພໍດີງາມ. ໃສ່ເຂົ້າ ຮະ ຢ່າບອກວ່າບໍ່ໄດ້ໝາເຂົ້າ. ຢ່າບອກວ່າໄປກໍບໍ່ມານະ. ໃສ່ ໃສ່ເຂົ້າອັນນີ້. ເອົາແລ້ວ ຖາມອາຈານວ່າ ໃສ່ເຂົ້າອາຈານ ບໍ່ໄດ້ໝາເຂົ້າບໍ່? ອາໂກ ມາກ່ອນ ມາກ່ອນຊະ. ໂດຍ ເພາະວ່າເຂົ້າມັນເປັນເຂົ້າໃໝ່ຢູ່ແລ້ວເນາະ. ມາໃສ່ໝໍ້ໂຕນີ້ກໍໄດ້ແລ້ວວະ. ໄດ້ ໄດ້ ໄດ້. ໂອ້ຍ ພີ່ນ້ອງເອີຍ ຈັກອອງ ຈັກອອງ. ເບິ່ງດູເຂົ້າເຮົາ ເຂົ້າເຢັນມີບໍ່? ບໍ່ມີແລ້ວວະ ເບິ່ງ ເຂົ້າເຢັນນີ້ມັນໂຕເກົ່າຂອງເຊົ້ານີ້ເດ້ ບໍ່ໃສ່ແລ້ວໂຕນີ້ນະ ເຮົາກິນບໍ່ໄດ້ແລ້ວໂຕນີ້ນະ. ສາມອ່ອງເຕົາເນາະ ສາມອ່ອງເຕົາອາຈານ. ມາ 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 ມາເຂົ້າກັນ ໄວ້ຖ້າຈັກໜ້ອຍໜຶ່ງ. ນີ້ ເບິ່ງເລກອີກດູ ເພື່ອວ່າ ໃສ ໂອ້ ນີ້ບໍ່ແມ່ນ 4 ບໍ່? ຮະ? ໂອ້ຍ ມີຫຍັງໃຫ້ພີ່ນ້ອງເບິ່ງດູ. ໂຕຫຍັງຫັ້ນນະ? ເອົາ ຕົ້ມກັນໃດ. ມີເມນູຢູ່ອາຈານເດ້ ມາໄປໂລດ ສາມອ່ອງເຕົາ ສາມອ່ອງເຕົາເນາະ. ໂດຍ ໜຶ່ງອ່ອງເຕົາ. ກິນຈັກເກີເຮີ້ຍ? ຈັງຫວະ ເບິ່ງກ່ອນເດີ. ບ່າວລີເດ້ ບອກມາບໍ່? ເຫັນວ່າຈະມາຢູ່ເດ້. ເອົາເບິ່ງ ບໍ່ໄດ້ເປັນໂທຫາລາວ ເດ້ນີ້ ສາມອ່ອງນີ້ ປະມານນີ້. ໂອເຄ ເນາະ ເພື່ອມັນຂຶ້ນອືດເນາະ. ໂດຍ ສາມເຄິ່ງກໍໄດ້ ເອົາ ສາມເຄິ່ງເນາະ. ໂອເຄ ນີ້ ເອົາຊ່ຳນີ້ ມີເຄິ່ງເດ້. ໄປ ບາດນີ້ເປີດນ້ຳໃສ່ ໄປພີ່ນ້ອງເອີຍ ມາເຂົ້າກ່ອນ ມາແປັບດຽວກໍໄດ້ດອກ ເຂົ້ານີ້ມັນບໍ່ໄດ້ອັນນັ້ນປານໃດເນາະ ມັນບໍ່ດົນພີ່ນ້ອງເອີຍ. ນ້ຳຖິ້ມໄວ້ລະ ນ້ຳຄ່ອຍເດີເນາະ. ແມ່ນໆ ພໍເຂົ້າຂາວອີ່ຫຼີນີ້ ງາມເນາະ ງາມແຮງອີ່ຫຼີ. ອໍ ເຂົ້າໃຜເດ້ນີ້ ຄັກໆໆໆ ສຸດ ມັນບໍ່ໄດ້ມີມອດມີຫຍັງ ບໍ່ຕ້ອງລ້າງກໍໄດ້ຫວາເນາະ. ມັນມີແຕ່ຈາກຢູ່ ຫຼືວ່າລ້າງນ້ຳໜຶ່ງບໍ່? ລ້າງນ້ຳໜຶ່ງກໍໄດ້ ຢ້ານວ່າເນາະ. ໂອ້ ຄັກອີ່ຫຼີ ຄະແນນເຂົາເຈົ້າວ່າລ້າງນ້ຳ ໝອງນ້ຳອັນນັ້ນມັນອອກບໍ່ເດ້. ມັນຄວາມຫອມມັນບໍ່? ແມ່ນ ແມ່ນບໍ່? ແມ່ນ ເອົາອອກກໍໄດ້. ຄັກອີ່ຫຼີນີ້ຫາ ແປັບດຽວນີ້ຂຸ້ນງາມອີ່ຫຼີ. ໂອ້ ເສຍດາຍເດ້ນ້ຳອັນນີ້ມັນນີ້. ເອົາ ພໍບັດນີ້ ພໍເສັງເຂົ້າມາໄດ້ເລີຍ. ໄປແລ້ວ ມັນກືນນ້ຳ ແລ້ວກໍເອົາໄປໜຶ້ງແປັບດຽວເນາະ ປະມານເຄິ່ງຊົ່ວໂມງ ຫຼືວ່າຊົ່ວໂມງໜຶ່ງເນາະ. ແມ່ນ ໄປບາດນີ້ ຮຽບຮ້ອຍພີ່ນ້ອງເອີຍ. ຄັກເລີຍ ຢ່າງດີ ກໍລົດຄ້າງໝໍ້ໄວ້ຖ້າແຫຼະ ລົດຮອບບໍ່ນັ້ນ. ກໍຢ່າລະ ແປັບດຽວ ແປັບດຽວ ດຽວປົງໝໍ້ຕົວນັ້ນມ້ຽນກ່ອນ. ປົງກ່ອນ ປົງກ່ອນ ປົງໄວ້ໂລດ ຖ່ານເຮົາກໍເອົາໃສ່ໄວ້ ກຳລັງຊິຂຶ້ນນີ້. ກຳລັງຊິຂຶ້ນ ອໍ ຖ່ານເອົາອອກກ່ອນບໍ່? ບໍ່ ເອົາໄວ້ຫັ້ນແຫຼະ. ເອົາໄວ້ຫັ້ນລະ ດັງໄວ້ເພື່ອໄດ້ຊິເຮັດທີ່ນີ້ບໍ່ລົ້ນອາຈານເດ້. ໂດຍ ໂດຍ ໄດ້ລະ ໄດ້ລະ ນີ້ກໍໄດ້. ໂອເຄຊະພີ່ນ້ອງເອີຍເນາະ ສຳລັບຄລິບນີ້ເນາະ ກໍລ່ຳລາແລ້ວພີ່ນ້ອງເອີຍເນາະ. ໂດຍ ມາລົງມືລ້າງຖ້ວຍພີ່ນ້ອງເອີຍເນາະ ຄັ້ງແລກເດ້ ອັນລ້າງຢູ່ບ້ານຫຼັງໃໝ່ນີ້ພີ່ນ້ອງເອີຍເນາະ. ກໍຝາກມາເປັນກຳລັງໃຈໃຫ້ທີມງານຊຸມເຮົາເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເນາະ ເຮົາກັບປະທານຂໍໂຕແລ້ວພີ່ນ້ອງເນາະ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີ. ເອົາ ສະບາຍດີ ພົບກັນໃໝ່ພີ່ນ້ອງ. ໂດຍ.